ແຫ່ງຜູກມັດຮັດຮີງຄວາມສາມັກຄີແບບສູ້ລົບລະຫວ່າງສາມຊາດ ລາວ ຫວຽດ ຂະແມ ອ້າຍນ້ອງ ໃຫ້ແໜ້ນແຟ້ນກວ່າເກົ່າ ແລະ ຈະຮ່ວມມືກັນຕໍ່ສູ້ ໄຖ່ຫົວຈັກກະພັດອາເມລິກາ ແລະ ບໍລິວານອອກຈາກປະເທດຊາດອັນແສນຮັກຂອງຕົນ, ເຮັດໃຫ້ເຂດແຄວ້ນອິນໂດຈີນມີສັນຕິພາບ, ເອກະລາດ, ປະຊາທິປະໄຕຢ່າງສົມບູນ. ນັ້ນມັນເຮັດໃຫ້ຈັກກະພັດອາເມລິກາ ແລະ ລູກມືຢ້ານກົວທີ່ສຸດ. ຄ່າຜົນສຳເລັດອັນດີເລີດຂອງກອງປະຊຸມຂັ້ນສຸດຍອດປະຊາຊົນອິນໂດຈີນ ມັນໄດ້ເຮັດໃຫ້ປະຊາຊົນເຮົາປຶ້ມປີຕິມ່ວນຊື່ນທີ່ສຸດ. ຕອນເບື້ອງທິດຕາເວັນອອກຂອງສາຍທາງເລກທີ 9 ໃນແຂວງສະຫວັນນະເຂດ ທີ່ຕິດກັບແຂວງກວາງຈີ ພາກໃຕ້ຫວຽດນາມນັ້ນ ແມ່ນເຂດປົດປ່ອຍຂອງແນວລາວຮັກຊາດ, ເປັນດິນແດນອັນແສນຮັກຂອງປະຊາຊົນແຂວງສະຫວັນນະເຂດ ຜູ້ເປັນລູກຫຼານຂອງພໍ່ກະດວດ ຜູ້ທີ່ໄດ້ປະມູນເຊື້ອຮັກຊາດ ບໍ່ຍອມຈຳນົນຕໍ່ພວກຮຸກຮານໄວ້ກັບຊາດເຮົາຕະຫຼອດມາ. ໂດຍອີງໃສ່ກອງທະຫານອາເມລິກາ ແລະ ທະຫານຮຸ່ນແຊງງອນນັບເປັນໝື່ນ ແລະ ລົດເກາະ, ລົດຕັງ, ຍົນທີ່ທັນສະໄໝ, ຈັກກະພັດອາເມລິກາຄິດວ່າຈະເຂົ້າຍຶດເອົາສາຍທາງເລກທີ 9 ຢ່າງງ່າຍດາຍ. ພວກມັນໄດ້ເຄື່ອນເຂົ້າທາງທິດໃຕ້ທິດເໜືອ ເພື່ອປິດລ້ອມອ້ອມຈອດ, ແລ້ວກໍໃຊ້ກຳລັງທັງໝົດບຸກເຂົ້າຕາມສາຍທາງເລກທີ 9. ທັບອາກາດອາເມລິກາ ອັນມີຍົນອາຍພົ່ນທຸກຊະນິດ, ນັບທັງຍົນຍຸດທະສາດ B-52 ໄດ້ຖິ້ມລະເບີດຖາງທາງໃຫ້ແກ່ການເຄື່ອນທັບນີ້ຢ່າງຂະໜາດໜັກ. ກອງບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ ໄດ້ເອົາໃຈໃສ່ຕິດຕາມການເຄື່ອນໄຫວຂອງສັດຕູ, ວາງແຜນການເປັນເຈົ້າການສະໜາມລົບ ແລະ ຊີ້ຂາດໄຊຊະນະ. ປະຕິບັດຕາມຄຳຮຽກຮ້ອງອັນສັກສິດຂອງສູນກາງແນວລາວຮັກຊາດ ແລະ ຄຳສັ່ງຂອງກອງບັນຊາການສູງສຸດ, ຈົງຮັກພັກດີຕໍ່ຖະແຫຼງການຮ່ວມຂອງກອງປະຊຸມຂັ້ນສຸດຍອດປະຊາຊົນອິນໂດຈີນ, ກອງທັບ ແລະ ປະຊາຊົນເຮົາ ໄດ້ຕັດສິນໃຈ ພ້ອມກັນກັບກອງທັບ ແລະ ປະຊາຊົນຫວຽດນາມອ້າຍນ້ອງ ຕີໃຫ້ບັ້ນລົບລາມເຊີນ 719 ຂອງຈັກກະພັດອາເມລິກາ ແລະ ຮຸ່ນແຊງງອນແຕກທະລາຍ, ເຮັດໃຫ້ເສັ້ນທາງເລກທີ 9 ກາຍເປັນປ່າຊ້າຝັງໂຈນອາເມລິກາ ແລະ ບໍລິວານ, ເຮັດໃຫ້ພວກຈັກກະພັດອາເມລິກາປະລາໄຊຢ່າງອັບອາຍຂາຍໜ້າທີ່ສຸດ. ສະພາບທີ່ສັດຕູແຮ່ງຖືກຕີແຮ່ງກະວົນກະວາຍ ຫາທາງເອົາຕົວລອດນັ້ນ, ກອງບັນຊາການສະໜາມລົບພາກໃຕ້ ໄດ້ມີຄຳສັ່ງລະດົມບັນດາພະນັກງານນັກລົບຖານເລກທີ 9 ຜູ້ພິລະອາດຫານ. ບັນດາສະຫາຍຈົ່ງກຳແໜ້ນໂອກາດດັບສູນສັດຕູ, ປິດລ້ອມໃຫ້ແໜ້ນ, ບໍ່ປ່ອຍປະໃຫ້ສັດຕູປົບໜີ. ດັບສູນຍົນເຮລິຄອບເຕີຂອງພວກມັນ, ດັບສູນທັບອາກາດ, ດັບສູນລົດ, ຕັດເສັ້ນທາງຄົມມະນາຄົມ, ບໍ່ໃຫ້ສັດຕູໜີພົ້ນ. ບຸກໂຈມຕີຢ່າງແຂງແຮງລຽນຕິດ ແລະ ດັບສູນພວກມັນໃຫ້ກ້ຽງ. ຍາດເປັນເຈົ້າການໃນສະໜາມລົບ, ຈັບສະເລີຍເສິກ, ຍຶດອາວຸດ ແລະ ຮຽກຮ້ອງຂົນຂວາຍທະຫານສັດຕູອອກມາຍອມ. ຕັດສິນໃຈສູ້ລົບ, ທັບມ້າງທຸກເລ່ກົນອັນໂຫດຫ້ຽມສຽມແຫຼມຂອງສັດຕູ, ເທີດທູນສະຕິລະວັງຕົວໃຫ້ສູງ. ບັນດາພະນັກງານນັກລົບທຸກຄົນ ຈົ່ງເດັດດ່ຽວອາດຫານ, ກ້າວຂຶ້ນແຂ່ງຂັນກັນສ້າງຜົນງານ, ຍາດເອົາໄຊຊະນະໃໝ່ທີ່ໃຫຍ່ທີ່ສຸດ. ຜ່ານການສູ້ລົບອັນດຸເດືອດ ແລະ ເຕັມໄປດ້ວຍຄວາມອົງອາດກ້າຫານທັງເວັນ ແລະ ຄືນ ເປັນເວລາ 40 ກວ່າມື້ ຂອງກອງທັບປົດປ່ອຍ ແລະ ປະຊາຊົນພາກໃຕ້ ກໍໄດ້ເຮັດໃຫ້ບັ້ນລົບລາມເຊີນ 719 ຂອງອາເມລິກາປະລາໄຊຢ່າງສິ້ນເຊີງ. ກອງທັບປົດປ່ອຍໄດ້ເປັນເຈົ້າການສະໜາມລົບຢ່າງສົມບູນ. ທະຫານຮຸນໄຊງ່ອນ 1000 ຄົນໄດ້ຖືກຈັບຕົວ, ໃນນັ້ນມີພັນເອກ ງວຽນ ວັນເທາະ ພ້ອມດ້ວຍຄະນະບັນຊາການກອງພົນນ້ອຍໂດດຈ້ອງໝາຍເລກ 3 ທັງໝົດ. ໃນເມື່ອຖືກນຳຕົວອອກສະເໜີຕໍ່ນັກໜັງສືພິມ, ງວຽນ ວັນເທາະ ເວົ້າວ່າ ຕໍ່ໜ້າການບຸກໂຈມຕີອັນມີກຳລັງເໜືອກວ່າໃນທຸກດ້ານ, ເພື່ອໜີຈາກຄວາມຕາຍ, ພວກມັນກໍມີແຕ່ທາງເສັ້ນດຽວ ຄືອອກມາຍອມຕໍ່ກອງທັບປົດປ່ອຍ. ມາໃນທີ່ສຸດ, ຄວາມຈິງແລ້ວ ສາຍທາງເລກທີ 9 ໄດ້ກາຍເປັນປ່າຊ້າຝັງໂຈດອາເມລິກາຜູ້ຮຸກຮານ ແລະ ພວກຮຸນບໍລິວານອີ່ຫຼີ. ນັບແຕ່ວັນທີ 8 ເດືອນ 2 ເຖິງວັນທີ 23 ເດືອນ 3 ປີ 1971 ພວກເຮົາດັບສູນສັດຕູໃນບັ້ນລົບນີ້ມີ 15,400 ກວ່າຄົນ, ຍິງຍົນຕົກ ແລະ ທຳລາຍ 500 ກວ່າລຳ, ຍຶດ ແລະ ທຳລາຍລົດຖັງ ລົດຫຸ້ມເຫຼັກ 315 ຄັນ, ຍຶດ ແລະ ທຳລາຍປືນໃຫຍ່ 144 ກະບອກ, ຍຶດ ແລະ ທຳລາຍປືນຊະນິດອື່ນໆ 5,000 ກວ່າກະບອກ, ດັບສູນກ້ຽງສີ່ກອງພົນນ້ອຍ ແລະ ສອງກອງພັນໃຫຍ່, ຕີໃຫ້ເຈັບໜັກສາມກອງພົນນ້ອຍກັບໜຶ່ງກອງພັນໃຫຍ່. ໄຊຊະນະອັນຍິ່ງໃຫຍ່ທີ່ກອງທັບ ແລະ ປະຊາຊົນເຮົາຍາດໄດ້ໃນເສັ້ນທາງເລກທີ 9 ມັນໄດ້ເຊີດຊູທຸງໄຊ, ເສີມກຽດ ແລະ ສັກສີຂອງກອງທັບເຮົາໃຫ້ສູງເດັ່ນຂຶ້ນອີກ. ມັນໄດ້ເຮັດໃຫ້ຊື່ສຽງຂອງພາລະກິດກູ້ຊາດຕ້ານອາເມລິກາ ແລະ ລູກມືຂອງຊາດເຮົາເວົ້າສະເພາະ ແລະ ອິນໂດຈີນເວົ້າລວມ ກ້ອງກັງວານໄປທົ່ວຫ້າທະວີບ ສີ່ມະຫາສະໝຸດ. ກອງທັບ ແລະ ປະຊາຊົນເຮົາໃນທົ່ວທຸກແຫ່ງ, ແຕ່ຍອດອູ່ຮູຂອງ ຟອງສາລີ ຮອດລີພີສີ່ພັນດອນ ໄດ້ພ້ອມກັນມ່ວນຊື່ນຟົດຟື້ນສະຫຼອງໄຊ. ໄຊຊະນະແຫ່ງໃຫຍ່, ເຂດປົດປ່ອຍແຫ່ງກວ້າງອອກ, ເຮັດໃຫ້ທ່າດີຂອງການຕໍ່ສູ້ກູ້ຊາດຂອງພວກເຮົາສູງເດັ່ນຂຶ້ນຕື່ມ. ເຖິງແມ່ນວ່າຕົນເປັນຜູ້ຢູ່ໃນທ່າມີໄຊ, ເປັນເຈົ້າການໃນທຸກສະໜາມລົບກໍຕາມ, ແຕ່ແນວລາວຮັກຊາດ ເວລາໃດກໍສະແດງຄວາມປາດຖະໜາຢາກແກ້ໄຂບັນຫາລາວໂດຍສັນຕິຕະຫຼອດມາ. ສິ່ງທີ່ເດັ່ນໃນເຈດຕະນາດີດັ່ງກ່າວກໍຄື ສະເດັດເຈົ້າສຸພານຸວົງ ໄດ້ແຕ່ງທ່ານເຈົ້າສຸກວົງສັກ ຜູ້ຕາງໜ້າພິເສດຂອງຕົນ ໄປພົບກັບສະເດັດເຈົ້າສຸວັນນະພູມມາຢູ່ໂຕເມືອງວຽງຈັນ ຊ້ຳແລ້ວຊ້ຳອີກ. ພ້ອມນັ້ນ, ສະເດັດຍັງໄດ້ແລກປ່ຽນໂທລະເລກ ແລະ ສານຫຼາຍສະບັບກັບເຈົ້າສຸວັນນະພູມມາ, ສະເໜີວິທີການແກ້ໄຂບັນຫາລາວ ອັນມີການຜ່ອນສັ້ນຜ່ອນຍາວເລື້ອຍໆ. ແຕ່ຝ່າຍອາເມລິກາ ແລະ ລູກມື ຊ້ຳພັດເຮັດໄປທາງປີ້ນ. ພວກມັນອອກແຮງເພື່ອຍາດເອົາທ່າດີທາງດ້ານການທະຫານ, ຕັ້ງໜ້າເກັບກວາດເອົາປະຊາຊົນອອກຈາກເຂດປົດປ່ອຍຂອງແນວລາວຮັກຊາດ ໄປກັກຂັງໄວ້ໃນເຂດພັດທະນາບ້ານສາມັກຄີ. ພວກມັນສືບຕໍ່ເພີ່ມທະວີການຖິ້ມລະເບີດໃສ່ເຂດປົດປ່ອຍ, ອອກແຮງກໍ່ໂທດກຳໃສ່ປະຊາຊົນນັບມື້ນັບກ່າຍກອງຂຶ້ນ. ຕັດສິນໃຈບຸກໜ້າບຸກຕົວກ້າວຂຶ້ນ ຕີເອົາຊະນະຈັກກະພັດອາເມລິກາ ແລະ ລູກມື ເພື່ອປົດປ່ອຍປະເທດຊາດ. ຕັດສິນໃຈ! ແລະ ປະຊາຊົນຕ້ອງມີສະຕິລະວັງຕົວ, ກຽມພ້ອມຢູ່ທຸກໆເວລາ ເພື່ອທັບມ້າງທຸກການໂສ້ຕາຍທາງທະຫານເທື່ອໃໝ່ຂອງສັດຕູ.